语法ໄວຍາກອນ 动作的进行 ການດຳເນີນຢູ່ຂອງການກະທຳ. ເມື່ອມີຄຳວ່າ 正在 ຫຼື 在 ຫຼື 正 ຢູ່ໜ້າຄຳກຳມະໃນປະໂຫຍກ ຫຼື ມີຄຳວ່າ ນະ ຢູ່ທ້າຍປະໂຫຍກ ຈະສະແດງຄວາມໝາຍຄຳກຳມະໃນປະໂຫຍກນັ້ນກຳລັງດຳເນີນຢູ່. 你正在做什么呢？ ເຈົ້າກຳລັງເຮັດຫຍັງຢູ່? 你在忙什么呢？ ເຈົ້າກຳລັງຫຍຸ້ງຫຍັງ? 在准备托福考试呢。 ຂ້ອຍກຳລັງກຽມສອບເສັງໂທໂຟຢູ່. ຮູບແບບປະຕິເສດໃຊ້ຄຳວ່າ 没有 ເຊັ່ນ 你在做作业呢吗？ ເຈົ້າກຳລັງເຮັດວຽກບ້ານຢູ່ບໍ່? 我没有做作业。 ຂ້ອຍບໍ່ໄດ້ເຮັດວຽກບ້ານ.